ເຮົາຍ່າງໄປໃກ້ຊິຮອດດົງແລ້ວ. ນີ້ທຸກຄົນ ປາໂທ້ ທຸກຄົນເອີຍ ໝູປ່າຖືກແຂ້ວແລ້ວທຸກຄົນ. ໂອ້ ສາຍມັນຂາດເນາະ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ສຳລັບມື້ນີ້ເຮົາກະຊິພາພໍ່ແມ່ພີ່ນ້ອງທຸກຄົນເນາະ ໄປເບິ່ງໄປຊົມບັນຍາກາດໃນປ່າ ຫຼືວ່າໃນພູໃນເຂົາ. ມື້ນີ້ກະຊິໄປລອງ ໄປຢາມກັບດັກກັບອ້າຍເຂີຍເນາະ ເພາະວ່າມີກັບດັກເພິ່ນໃສ່ໄວ້ແລ້ວ ຊ່ວງເຮົາໄປທຳງານຢູ່ທີ່ປາກຊ່ອງ ມື້ນີ້ກະເພິ່ນພາໄປເນາະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ມີແຕ່ໄປຕິດຕາມເບິ່ງວ່າເຮົາໄປມື້ນີ້ກະຊິມີສັດຖືກແລ້ວຊິໝານຫຼືບໍ່ໝານກະຍັງບໍ່ທັນຮູ້ ມີແຕ່ທຸກຄົນໄປຕິດຕາມເບິ່ງນຳກັນເນາະ. ເພາະວ່າມື້ນີ້ກະເຮົາຊິໄດ້ຂຶ້ນພູຂຶ້ນຜາ ໄດ້ຂຶ້ນເຂົາ. ມື້ນີ້ເຮົາໄປໄກທຸກຄົນເອີຍ ຫາຢູ່ຫາກິນຕາມປ່າຕາມດົງ ໄປຕາມທຳມະຊາດນີ້ແຫຼະ. ເພາະວ່າເຮົາອອກຈາກບ້ານຄືປະມານຢູ່ 3 ຫຼັກນີ້ແຫຼະ ຄວາມໄກ 3 ຫຼັກ ຫຼືວ່າ 4 ຫຼັກ. ໄປທຸກຄົນ ໄປເບິ່ງກັນເລີຍ. ແລະເຮົາໄປກັບອ້າຍເຂີຍ ກະຊິໝານບໍ່ອ້າຍເຂີຍ? ບໍ່ຮູ້. ໃສ່ຫຼາຍລັງຢູ່ບໍ່? ຫຼາຍມັນ ໄດ້ປະມານ 60-70 ລັງ ຫຼືວ່າ 100 ປາຍເນາະ? ກາຍເລີຍ. ອໍ ໄດ້ 100 ລັງນີ້. ອໍ ອ້າຍເຂີຍຢາມຊຸດກ່ອນເຄີຍໝານຢູ່ບໍ່? ເຄີຍ. ອໍ ຊຸດກ່ອນນັ້ນມີ ໝູປ່າເນາະ. ເອີ ມື້ນີ້ແຕ່ບໍ່ຮູ້ເນາະ. ເອີ ແຕ່ມື້ນີ້ບໍ່ຮູ້. ໄປທຸກຄົນໄປລຸ້ນນຳກັນ. ອ້າຍເຂີຍເຮົາຢາມຊຸດກ່ອນກະເພິ່ນເຄີຍໄດ້ໝູປ່າຢູ່ທຸກຄົນ ແຕ່ວ່າເຮົາໄປລອບນີ້ກະບໍ່ຮູ້ ອາດຈະຊິບໍ່ຖືກກະໄດ້ກິນແຈ່ວກິນຈຸ. ນີ້ ເຮົາໄປລອບນີ້ເຮົາຖືໄມ້ນີ້ແຫຼະ ເພາະວ່າທາງມັນຫົກເນາະ. ເຮົາກະຊິໄດ້ ຕາມທາງມັນຫົກ ເຮົາກະຊິໄດ້ຕີເອົາໄມ້ນີ້. ພີ່ນ້ອງເບິ່ງເສັ້ນທາງການເດີນທາງຂອງເຮົາມື້ນີ້ ການໃຊ້ຊີວິດ ທຸກຄົນເບິ່ງ. ຄັນເຮົາບໍ່ເອົາໄມ້ພາດນີ້ ເຮົາເດີນທາງມັນກະຈະປຽກທຸກຄົນເອີຍ. ເຮົາຕ້ອງເອົາໄມ້ນີ້ແຫຼະ. ໂຕ ນີ້ ທາງນັ້ນນີ້ອາດຈະຊິບໍ່ເຫັນພູເຫັນຜາທຸກຄົນ. ເມກໝອກມືດຕຶບເລີຍ ບໍ່ເຫັນພູເລີຍ. ຄັນວ່າຮອດ 8-9 ໂມງຈັ່ງຄ່ອຍເຫັນ. ອັນນີ້ຈະເປັນຕອນເຊົ້າພີ່ນ້ອງເອີຍ. ນີ້ພີ່ນ້ອງເບິ່ງບັນຍາກາດ ເຮົາຍ່າງໄປໃກ້ຊິຮອດດົງແລ້ວ. ເຮົາອອກມາແຕ່ເມື່ອກີ້ແຕ່ເຊົ້າພຸ້ນ ບ່ອນມີນ້ຳໝອກ. ພໍດີຕອນນີ້ແດດອອກແລ້ວທຸກຄົນ. ດົງພວກເຮົາຊິເຂົ້າໄປກໍຄືດົງນັ້ນແຫຼະ. ໃກ້ຊິຮອດແລ້ວທຸກຄົນ ຊິເລີ່ມເຂົ້າດົງເລີຍນີ້. ພໍດີຮອດດົງແລ້ວທຸກຄົນ ນາຍພານເພິ່ນຍ່າງໄປກ່ອນແລ້ວ. ຮອດດົງເລີຍອັນນີ້ທຸກຄົນ. ນີ້ນາຍພານລາວໄປສຳຫຼວດເບິ່ງກ່ອນ. ບ່ອນນີ້ກໍຄືໝ່ອງເຂົາເຈົ້າເຮັດອັນທີ່ພັກ ຊ່ວງເຂົາໄປນອນ ໄປນອນໃສ່ແຫ້ວ. ນາຍພານຍ່າງໄປກ່ອນແລ້ວ ຍ່າງສັງເກດເບິ່ງສັດ. ຮອດແອວແລ້ວ ຂົນກະຮອກ ນີ້ທຸກຄົນ ຂົນກະຮອກ ເຕັມເລີຍ ຂົນກະຮອກ. ອັນນີ້ຈະແມ່ນໂຕແລ້ວ ໂຕແລ້ວຈາກກະຮອກ ນີ້ ເຕັມ. ນີ້ຈະແມ່ນແຫ້ວເບິດ ນີ້ ນີ້ເຂົາໃສ່ ວິທີເຂົາໃສ່ທຸກຄົນ ພີ່ນ້ອງເບິ່ງ ນີ້ ສອງສາມຫຼັງ ບໍລິເວນນີ້ກະແມ່ນແຫ້ວເບິດ ເຂົາໃສ່. ນີ້ ປາໂທ້ ທຸກຄົນ ອັນນີ້ຈະແມ່ນສັດປ່າຖືກສຸດກ່ອນ ນີ້ ໂອ້ ໂຕນີ້ປະມານ 2 ທິດແລ້ວ ມັນຖືກ. ບ່ອນນີ້ມີໝູປ່າຖືກສຸດກ່ອນທຸກຄົນເອີຍ. ນີ້ ໂກນໄມ້ ໂກນໄມ້ເລິກຂະໜາດ ໂອ້ໂຕ ໂກນໄມ້ເອົາເທິງເລີຍພຸ້ນ ໂຕ ນາຍພານລາວຍ່າງໄປກ່ອນແລ້ວ. ມີນົກທຸກຄົນ ມີນົກ. ໝູປ່າດຸດສຸດກ່ອນທຸກຄົນ ປາດ ນີ້ ມັນດຸດຂຶ້ນເທິງເລີຍ. ໝູປ່າມັນດຸດສຸດກ່ອນທຸກຄົນ ແຖວນີ້ ມັນບໍ່ຖືກແຫ້ວທຸກຄົນເອີຍ. ລາວຍ່າງໄປເບິ່ງ ລາວຍ່າງໄປເບິ່ງແລ້ວທຸກຄົນເອີຍ ແລ້ວກໍເຈາະເບິ່ງນົກນັ້ນ. ຮອຍໝູ ພີ່ນ້ອງເບິ່ງອັນນີ້ ຮອຍໝູບັກໃຫຍ່ ມັນອອກມາແຕ່ພຸ້ນ. ຈັກໜ້ອຍອາດຈະຊິຖືກແຫ້ວແນ່ນອນ. ໄປເບິ່ງຫຍັງ? ໂອ້ ຖືກແຫ້ວບໍ່? ໂອ້ ຍັງໂຕຢູ່ບໍ່? ມັນຫຼຸດແລ້ວບໍ່? ໂອ້ ປາໂທ້ ທຸກຄົນເອີຍ ໝູປ່າຖືກແຫ້ວແລ້ວທຸກຄົນ. ໂອ້ ພີ່ນ້ອງເອີຍ ຖືກແລ້ວ ເຮົາເຫັນຮອຍເມື່ອກີ້ ໝູປ່າຖືກແຫ້ວແລ້ວທຸກຄົນ. ຫາກມັນຫຼຸດແລ້ວເດ້. ໂອ້ ໂອ້ ສາຍມັນຂາດເນາະ. ໂອ້ ປາ ພີ່ນ້ອງເອີຍ ໂອ້ ນີ້ພີ່ນ້ອງເບິ່ງ ສາຍຂາດເລີຍນີ້. ໂຕ ປະມານ 4 ສອກເນາະ. ຄັນມັນບໍ່ໃຫຍ່ນີ້ ມັນບໍ່ຄາດອກ ສາຍມັນໃຫຍ່ນີ້. ສາຍມັນໃຫຍ່. ໂອ້ ນີ້ ໂອ້ ພີ່ນ້ອງເອີຍ ເບິ່ງນີ້ ໝູມັນດີນທຸກຄົນເອີຍ. ປະມານສາມມື້ນີ້ແຫຼະ. ນີ້ພີ່ນ້ອງເບິ່ງ ປະມານສາມມື້ເນາະ. ໂອ້ ເກືອບເຮົາໄດ້ກິນຊ້ຳ ຖ່າຍສາຍມັນຂາດທຸກຄົນ ນີ້ ໂອ້ ທຸກຄົນ ໝໍປາຖືກກັບດັກແລ້ວນີ້. ໂອ້ ມັນດີດ ຢູ່ໃສຄັນມັນ? ນີ້ເນາະ. ນີ້. ໂອ້ ພີ່ນ້ອງເບິ່ງ ນີ້ ທຸກຄົນເບິ່ງ ໝໍປາຖືກກັບດັກ ມັນຂາດພີ່ນ້ອງເອີຍ ບໍ່ໄດ້ກິນຊ້ຳ. ຂະໜາດສາຍມັນໃຫຍ່ຍັງຂາດປຸດເລີຍ. ປ້າ ນາຍພານລາວໃສ່ກະສຸດຄັກແລ້ວ. ສາຍເຂົາມັດນີ້ ຄັນຂອງມັນ. ຂາດປຸດ. ໂອ້ ພີ່ນ້ອງເອີຍ ນີ້ ມອງມັນເກືອກລົງລຸ່ມພຸ້ນ ຢູ່ຫັ້ນກະແມ່ນເນາະ. ມອງມັນເກືອກເລີຍ. ປ້າໂທ້ ພີ່ນ້ອງເອີຍ ສົງໄສໝູນີ້ໃຫຍ່ເຕີບ. ພີ່ນ້ອງເບິ່ງ ໝຸນອຸຍປຸຍ ເສຍດາຍເນາະ ນາຍພານເນາະ. ເອີ ເສຍດາຍແລ້ວ ມັນຂາດ ຂາດປຸດຊ້ຳ. ບໍ່ໄດ້ກິນ. ເອີ ບໍ່ໄດ້ກິນຊ້ຳ. ໂອ້ ພີ່ນ້ອງເອີຍ ໝູໂຕນີ້ໄດ້ປະມານ 80 ກິໂລ ຫຼືວ່າ 70 ເນາະ. ເອີ. ຄັນບໍ່ໄດ້ສ່ຳນັ້ນນີ້ບໍ່ຂາດສາຍສ່ຳນີ້ ເພາະວ່າສາຍມັນໃຫຍ່. ຖືວ່າໝູໂຕນີ້ໃຫຍ່ເຕີບ ທຸກຄົນເບິ່ງ. ອັນນີ້ເຮົາໄປຢາມກັບດັກຂອງອ້າຍເຂີຍນີ້ ຢູ່ດົງເລິກທຸກຄົນເອີຍ. ໂອ້ ຄິດວ່າຊິໄດ້ກິນໜັງກອບ ບໍ່ໄດ້ກິນຊ້ຳທຸກຄົນ ແຮງອຶດອາຫານການກິນ. ຂຶ້ນພູຈົນເຫື່ອແຕກເຫື່ອແຕນທຸກຄົນ ບໍ່ໄດ້ກິນຊ້ຳ ຂາດປຸດເລີຍທຸກຄົນ. ແອວກໍຍັງຍາວຢູ່ບໍ່? ຍັງ ເນາະ. ເອີ. ໄປໆ ເຮົາເດີນທາງຕໍ່ ບໍ່ໄດ້ກິນລະ. ໂອ້ ເສຍດາຍພີ່ນ້ອງເອີຍ. ໂອ້ ຍັງຍາວຢູ່ ລະລຸ້ນນຳກັນທຸກຄົນເອີຍ. ຍັງຊິເດີນທາງຕໍ່ທາງພຸ້ນອີກ. ພີ່ນ້ອງເບິ່ງ ໝູດີນ ເອົາບໍ່ຢູ່ເລີຍ. ໝູໂຕນີ້ນີ້ຄວາມໃຫຍ່ ຄັນຄືແຕ່ກ່ອນເຮົາເຄີຍໃສ່ກໍເຄີຍຂາດຢູ່ ແຕ່ກ່ອນເຮົາ ໄລຍະ 5-6 ເດືອນຜ່ານມາ ເຮົາກໍເຄີຍໃສ່ກັບດັກຄືກັນ ແຕ່ວ່າມັນຖືກສາຍໃຫຍ່ກວ່ານີ້ອີກ ອາດຈະຊິບໍ່ຂາດ. ອັນນີ້ມັນສາຍບໍ່ຄ່ອຍໃຫຍ່ປານໃດ. ຍັງຊິເດີນທາງຕໍ່ທຸກຄົນເອີຍ ໄປຢາມຕໍ່ອີກ ຍັງອີກ 40-50 ຫຼັງ ບໍ່ຫວັງຊິໄດ້ແຫຼະທຸກຄົນ. ໄດ້ບໍ່ໄດ້ແລ້ວກະລໍລຸ້ນນຳກັນພີ່ນ້ອງເອີຍ. ໂອ້ ນົກພຸ້ນ ຢູ່ເທິງຕົ້ນໄມ້ພຸ້ນແຫຼະ. ຈະເປັນຫ້ອມເລິກ ເພາະວ່າເຂົາໃສ່ກັບດັກບ່ອນໃດ ອັນທາງໝູໄປເຂົາກໍໃສ່ເລີຍ. ນີ້ແຫວຍັງຊິຂຶ້ນເທິງຢູ່. ໝ່ອງນີ້ເຂົາໃສ່ສາມຫຼັງເລີຍ ໜຶ່ງ ສອງ ສາມ ກັບດັກເບິດ. ນີ້ພີ່ນ້ອງເບິ່ງ ຕົ້ນໄມ້ໂຕນີ້ຄັນວ່າຢູ່ເມືອງໄທນີ້ມີສັບພະຄຸນ ອາດຈະເຂົາຊິເຮັດຮາກຢາໄດ້ທຸກຄົນ ແຕ່ບ້ານເຮົາຫັ້ນບໍ່ຈັກຊິເຮັດ. ນີ້ ຢູ່ນີ້ກະມີສັດຖືກຊຸດກ່ອນ ນີ້ໃຫ້ພີ່ນ້ອງເບິ່ງ ນີ້ ແຕ່ພວກນາຍພານເອົາໄດ້ໂຕນີ້ ຕອນເຮົາບໍ່ໄດ້ໄປນຳເຂົາ. ອັນນີ້ແມ່ນ ຈະແມ່ນອັນວົງມັນດີນ ແລ້ວກະວົງມັນຖືກທຸກຄົນ. ໂອ້ ນີ້ ອນນີ້ກໍຊິຍ່າງລົງເມືອ ເພາະວ່າເຮົາເອົາຢາແມວກໍສຸດ ເບິດແລ້ວເນາະນາຍພານເນາະ. ເບິດແລ້ວຫວາ? ນາຍພານວ່າສຸດແລ້ວ ເຮົາກໍຊິຍ່າງລົງເມືອເລີຍທຸກຄົນເອີຍ. ບໍ່ໄດ້ກິນເຂົ້າກິນນ້ຳອີກ ເພາະວ່າເຮົາບໍ່ໄດ້ຂອງກິນ. ພໍດີເຮົາຢາແມວກໍເບິດທຸກຄົນ ບໍ່ໄດ້ກິນເຂົ້າໃນປ່າ ບໍ່ມີຂອງກິນ ນົກໜູກໍບໍ່ໄດ້ເຈີຊ້ຳ ເຈີແຕ່ໝູປ່າຖືກັບດັກ ແຕ່ວ່າສາຍມັນຂາດທຸກຄົນເອີຍ ບໍ່ຄ່ອຍໄດ້ກິນ. ເມື່ອຍຊື່ໆ ພີ່ນ້ອງເອີຍ ຂຶ້ນພູຂຶ້ນຜາກໍໄດ້ນະ. ປ່າທີ່ເຮົາເຂົ້າໄປຢາມກັບດັກກໍຄືປ່າລຶກ. ຢູ່ນີ້ກໍມີຫ້ອມຫ້ວຍທຸກຄົນເອີຍ. ຊຸດກ່ອນນີ້ ຊ່ວງເຮົາເຮັດປີກາຍປີຊືນນີ້ ຫ້ວຍໂຕນີ້ໝູປ່າມັກດຸດຂະໜາດເລີຍ. ນີ້ ຖອຍລົງໄປ ມັນເຫວ. ເຫວບາກສູງໆ ທຸກຄົນເອີຍ ບ່ອນນີ້. ປາດໂທ້ ສຳລັບເຮົາຢາມແມວກໍເບິດແລ້ວທຸກຄົນ. ເອົາ ສຳລັບຄລິບນີ້ກໍຕ້ອງຂອບອົກຂອບໃຈເດີພໍ່ແມ່ພີ່ນ້ອງ ຜູ້ຄອຍຕິດຕາມຮັບຊົມ ແລະກໍຄອຍໃຫ້ກຳລັງໃຈໃຫ້ບ່າວເປືອຕະຫຼອດເນາະ. ແລ້ວກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອເຮັດຄລິບຕໍ່ໆໄປ. ຂໍຂອບໃຈ.